ເຈົ້າ ສະບາຍດີເນາະ, ມື້ນີ້ນາຍຄູຈະມາສອນກ່ຽວກັບການຫານເນາະ. ກ່ອນຈະໄປການຫານ ນາຍຄູຈະໃຫ້ນ້ອງນັກຮຽນທຸກຄົນເນາະ ທວນຄືນບັງສູດກ່ອນ ໜຶ່ງບັງເນາະ ກໍຄືບັງສີ່ເນາະ. ສີ່ ສີ່ສອງ ແປດ ສີ່ສາມ 12 ສີ່ສີ່ 16 ສີ່ຫ້າ 20 ສີ່ຫົກ 24 ສີ່ເຈັດ 28 ສີ່ແປດ 32 ສີ່ເກົ້າ 36 40 40 ສີ່ໜຶ່ງ ສີ່ ສີ່ສອງ ແປດ ສີ່ສາມ 12 ສີ່ສີ່ 16 ສີ່ຫ້າ 20 ສີ່ຫົກ 24 ສີ່ເຈັດ 28 ສີ່ແປດ 32 ສີ່ເກົ້າ 36 ສີ່ 10 40 ສີ່ ສີ່ສອງ ແປດ ສີ່ສາມ 12 ສີ່ສີ່ 16 ສີ່ຫ້າ 20 ສີ່ຫົກ 24 ສີ່ເຈັດ 28 ສີ່ແປດ 32 ສີ່ເກົ້າ 36 40 40 ສີ່ໜຶ່ງ ສີ່ ສີ່ສອງ ແປດ ສີ່ສາມ 12 ສີ່ສີ່ 16 ສີ່ຫ້າ 20 ສີ່ຫົກ 24 ສີ່ເຈັດ 28 ສີ່ແປດ 32 ສີ່ເກົ້າ 36 ສີ່ເທື່ອ 10 ເປັນ 40. ມື້ນີ້ເນາະ ນາຍຄູຈະມາພາໄລ່ການຫານເລກເນາະ. ກ່ອນເຮົາຈະໄປຫານເລກ ອັນນີ້ນາຍຄູກໍເຄີຍເວົ້າແລ້ວ ໂຕທີ່ຢູ່ທາງໜ້ານີ້ ເຂົາເອີ້ນວ່າຕົວຫຍັງ? ໂຕນີ້ເອີ້ນວ່າ ຕົວຫານ ຈັ່ງຊັ້ນເນາະ. ແລ້ວເຮົາມາເບິ່ງຕົວຫານນີ້ເປັນເລກຫຍັງ? ເລກສີ່ ເລກສີ່ ຈັ່ງຊັ້ນເຮົາຕ້ອງໄປເລົ່າບັງສູດບັງຫຍັງ? ສີ່ ບັງສີ່ ແມ່ນແລ້ວ ບັງສີ່ຄືຂອງເຮົາເມື່ອກີ້ເນາະ. ຈັ່ງຊັ້ນເຮົາມາເບິ່ງນຳກັນ ບັງສູດບັງສີ່ຂອງເຮົາ ໂຕໃດທີ່ຄູນກັນອອກມາເປັນ ແປດ ເປັນແປດເນາະ. ຈັ່ງຊັ້ນເຮົາມາເບິ່ງວ່າ ສີ່ ສີ່ໜຶ່ງ ສີ່ ສີ່ສອງ ແປດ ເອົາສີ່ຄູນສອງອອກແປດແມ່ນບໍ່? ແມ່ນ ສີ່ສອງແປດ ຈັ່ງຊັ້ນເຮົາຈະຂຽນສອງໃສ່ໂຕກອງໂຕຄູນ ສອງໃສ່ ແລ້ວເອົາແປດມາຂຽນໃສ່ບ່ອນໂຕຕັ້ງຫານ ແລ້ວກໍມາລົບກັນ ແປດລົບແປດ ແປດລົບອອກແປດເປັນ ສູນ ສູນ ແມ່ນ ໃຫ້ທຸກຄົນໄລ່ແບບນີ້ ເຂົ້າໃຈບໍ່? ເຂົ້າໃຈ. ເຮົາຈະມາໄລ່ອີກຕື່ມຂໍ້ໜຶ່ງເນາະ ອັນນີ້ແມ່ນ 16 ຫານສີ່ 16 ຫານສີ່ ຈັ່ງຊັ້ນເຮົາກໍເລົ່າບັງສູດບັງສີ່ຄືເກົ່າ ແມ່ນບໍ່? ເລົ່າບັງສູດບັງສີ່ໃຫ້ມັນອອກ 16 ຈັ່ງຊັ້ນເຮົາມາເບິ່ງນຳກັນ ໂຕໃດທີ່ວ່າຄູນກັບສີ່ອອກ 16 ສີ່ ສີ່ສີ່ 16 ແມ່ນບໍ່? ຈັ່ງຊັ້ນເຮົາກໍເອົາສີ່ໄປຂຽນໃສ່ກອງໂຕ ຂຽນສີ່ ເອົາ 16 ມາຂຽນໃສ່ບ່ອນໂຕຕັ້ງ ໂຕຕັ້ງຫານ ລົບກັນ ຫົກລົບຫົກ ໄດ້ສູນ ໄດ້ສູນເທື່ອ ໜຶ່ງລົບໜຶ່ງ ໄດ້ສູນ ໄດ້ສູນ ຈັ່ງຊັ້ນ 16 ຫານສີ່ ໄດ້ຢູ່ສີ່ ຢູ່ໃນນີ້ເນາະ ສອງຂໍ້ນີ້ ພວກຫຼານເຂົ້າໃຈແລ້ວບໍ່? ເຂົ້າໃຈ. ຖ້າເຂົ້າໃຈແລ້ວ ນາຍຄູຈະໃຫ້ພວກຫຼານໄປໄລ່ເນາະ. ຈັ່ງຊັ້ນເນາະ ແລ້ວຄູຈະໃຫ້ພວກທ່ານເອົາປຶ້ມອອກມາ ແລ້ວກໍໄລ່ຢູ່ບ່ອນຫ້າເນາະ ແລ້ວກໍຜູ້ໃດທີ່ວ່າໄລ່ແລ້ວແລ້ວ ນາຍຄູຈະໄປກວດເບິ່ງເນາະ. ໂອເຄ ໝົດແລ້ວ ນາຍຄູຈະໃຫ້ອອກມາໄລ່ຢູ່ກະດານເນາະ.